ພວກລູກໝົດທຸກຄົນ ມື້ນີ້ພ້ອມແລ້ວບໍ່? ໃຫ້ຄິດວ່າງານນີ້ເປັນງານໃຫຍ່ສຳລັບສະໂມສອນເຮົາ, ສຳລັບພວກລູກ, ສຳລັບໂຄດ ແລະ ພໍ່ໃຫຍ່. ເພາະວ່າເຮົາບໍ່ເຄີຍມີໃນປະຫວັດສາດ ໃນເກມໃຫຍ່ໆຕ່າງປະເທດທີ່ເຮົາອອກມາແຂ່ງ ວ່າຈະໄດ້ລົງຊິງແຊ້ມທັງສອງລຸ້ນ, ເຮົາສົ່ງສອງລຸ້ນ. ກ່ອນອື່ນໝົດ ພໍ່ໃຫຍ່ດີໃຈຫຼາຍ, ພໍ່ໃຫຍ່ພູມໃຈທີ່ສຸດ. ຄັ້ງນີ້ທີ່ພໍ່ໃຫຍ່ທຸ່ມມາຕະຫຼອດ ເປັນທຸ່ມການເງິນ, ການເສຍສະຫຼະ, ທຸກສິ່ງທຸກຢ່າງ. ຈະໄປຫຼາຍປະເທດມາແລ້ວກໍຢ່າ, ເທື່ອນີ້ເປັນສິ່ງທີ່ພໍ່ພູມໃຈກັບພວກລູກ. ດັ່ງນັ້ນ ພໍ່ຂໍຊົມເຊີຍພວກລູກໝົດທຸກຄົນ. ໂຄດກໍທຸ່ມເທກັບພວກເຈົ້າ, ພວກເຈົ້າອົດທົນມາແອບເຊົ້າເຢັນເຊົ້າແລງ. ພວກລູກເຫັນແລ້ວວ່າຜົນສຳເລັດຄືແນວນີ້, ເຮົາໄດ້ມາແນວນີ້, ແຕ່ເຮົາກຳລັງຈະເຂົ້າໄປອີກຈຸດສຳຄັນທີ່ສຸດ ຄືເອົາແຊ້ມທັງສອງລຸ້ນໃຫ້ໄດ້, ສ້າງປະຫວັດສາດ ຖືຖ້ວຍແຊ້ມສອງຖ້ວຍ, ຖ້ວຍ U9 ກັບ U11 ເມືອບ້ານ, ໃຫ້ເມືອຕ້ອນຄົນລາວພາຍໃນປະເທດ ແລະ ນອກປະເທດ ໃຫ້ເຂົາຮັບຮູ້ວ່າເຮົາຄືຂອງແທ້. ພວກເຈົ້າເປັນສິ່ງໜຶ່ງທີ່ສ້າງໃຫ້ປະຫວັດສາດລາວວ່າ ປະເທດນ້ອຍໆສາມາດມາຄວ້າແຊ້ມຈາກປະເທດເຂົາ. ນີ້ຄືວ່າເຮົາຕ້ອງໄດ້ແຊ້ມເດ້ ໄປທັງສອງລຸ້ນ. ລຸ້ນ 9 ປີກໍຫາກໍມາ, ແຕ່ວ່າພວກລູກຢ່າລືມວ່າເຮົາກໍເຄີຍມີປະສົບການມາແລ້ວ. ຢ່າສູ່ວ່າບໍ່ມີປະສົບການ. ພວກເຈົ້າໄດ້ແຊ້ມຖ້ວຍພະລາຊະທານມາແລ້ວ ແມ່ນບໍ່? U9 ແມ່ນບໍ່? ບັດນີ້ U11 ນີ້ບໍ່ໃຫ້ເວົ້າແລ້ວ. ພວກເຈົ້າໄດ້ມາຕັ້ງແຕ່ເປັນ U8 U9U10 U11 ພວກເຈົ້າກໍໄດ້ແຊ້ມ ໄປຮອດສະເປນ ໄປຮອດຫຼາຍປະເທດ. ສຸດທ້າຍງານນີ້ທີ່ພໍ່ ແລະ ໂຄດທຸກຄົນຕັ້ງໃຈໃສ່ພວກເຈົ້ານີ້ ໂດຍວ່າຊ້ອມເຊົ້າແລງ ເຊົ້າແລງ ໂດຍບໍ່ມີອິດເມື່ອຍ, ທຸກຄົນສູ້. ຜູ້ບໍ່ສູ້ກໍເມື່ອວ່າບໍ່ໄດ້ມາກໍຈຳເປັນຕ້ອງຖອນ ຕ້ອງຖອຍ, ນັ້ນແມ່ນເລື່ອງຂອງເຂົາ, ຢ່າໄປສົນ. ໂອເຄ WIG ວິໄລກຸນນາຄາ ກຳລັງຈະເດີນໜ້າ. ຕໍ່ໄປນີ້ ເຮົາອາດຈະມີຜູ້ມາສະໜັບສະໜູນມາຊ່ອຍໃຫ້ເຮົາໄປຫຼາຍປະເທດ. ລຸ້ນພວກເຈົ້ານີ້ກໍຕ້ອງໄດ້ໄປຄືກັນ ສະເປນ ລຸ້ນ U9 ນີ້. ຄັນພວກເຈົ້າຕັ້ງໃຈ ພວກເຈົ້າຢູ່ນຳກັນຕໍ່, ພວກເຈົ້ານັ້ນເກັ່ງ. ລຸ້ນ 11 ນີ້ກໍເປັນ 12 ໄປຍີ່ປຸ່ນໄປນັ້ນແຫຼະ. ດຽວນີ້ນີ້ລຸ້ນ 12 ນີ້ ເຂົາເຈົ້າເຊີນພວກເຈົ້າແລ້ວ ຊິໄປຍີ່ປຸ່ນກັບປະເທດເຊີເບຍນີ້. ບັນຫາວ່າພໍ່ໃຫຍ່ຊິເຮັດແນວໃດກັບ ເຮົາຊິມີງົບແນວໃດ, ເຮົາຊິມີເງິນ ຕ້ອງໃຊ້ເງິນໃຊ້ທອງຢູ່ແລ້ວ. ດັ່ງນັ້ນ ຂໍໃຫ້ແຕ່ພວກລູກເປັນກຳລັງໃຈໃຫ້ພໍ່ກັບໂຄດ. ພໍ່ຊິຫາເອງ ຊອກເອງ ໃຫ້ພວກເຈົ້າໄດ້ໄປເຖິງຈຸດສຳຄັນ. ໂອເຄ ອັນນີ້ເປັນສິ່ງສຳຄັນທີ່ພວກລູກອົດທົນຊ້ອມ ຝຶກຊ້ອມມານີ້ນະ, ເຊົ້າແລງ ເຊົ້າແລງນີ້ນະ, ໂດຍທີ່ວ່າພໍ່ບໍ່ໄດ້ໄປເບິ່ງ, ພໍ່ໄປເບິ່ງບໍ່ເກີນສອງສາມເທື່ອ, ໄປເບິ່ງຕອນເຊົ້າພວກເຈົ້າຫັ້ນນະ. ເພາະພໍ່ເຊື່ອໝັ້ນອາຈານຄູຝຶກພວກເຈົ້າ ແລະ ພໍ່ເຊື່ອໝັ້ນທຸກຄົນ ບໍ່ທໍ້, ພໍ່ແມ່ມາສົ່ງມາຮັບ. ນັ້ນຄືສິ່ງທີ່ວ່າທີມເວີກ ແມ່ນກະທັ່ງພໍ່ແມ່ພວກລູກ. ມາຮອດຈຸດນີ້ແລ້ວລູກ ໂອເຄ ເປັນສິ່ງສຳຄັນທີ່ສຸດ ວ່າເຮົາມາມື້ສຸດທ້າຍຂອງງານ Flying Cup ນີ້. ມື້ສຸດທ້າຍກໍແປວ່າມີແຕ່ພວກແຊ້ມກັບທີສາມທີສີ່ບໍ່ມາແຂ່ງ. ດັ່ງນັ້ນເຮົາຊິເອົາໄປເຮັດຫຍັງ? ທີສອງ ເຮົາຮອດຈຸດນີ້ແລ້ວ. ເຮົາມາເທື່ອນີ້ມັນມາປົກປ້ອງ ແລະ ປ້ອງກັນແຊ້ມ. ເປົ້າໝາຍກໍຄືເຂົາເຊີນເຮົາແມ່ນໂຕນີ້ ແມ່ນຕົວະຄິວ ປ້ອງກັນແຊ້ມ. ໂອເຄ ພວກລູກທີ່ບໍ່ໄດ້ມາຮ່ວມປ້ອງກັນແຊ້ມ ກໍຄິດວ່າເປັນອັນດຽວກັນ, ຜ່ານມາ ເຮົາກໍໄດ້ມານຳເຂົາຄືກັນ. ນັ້ນຄືຈິດໃຈວິນຍານເຮົາໄດ້ມາ. ເທື່ອນີ້ພວກເຈົ້າໄດ້ມາຕົວຈິງ, ພວກເຈົ້າກໍຕ້ອງທຸ່ມເຕັມທີ່. ພໍ່ນອນບໍ່ຫຼັບ, ພໍ່ຄິດວ່າເຮັດແນວໃດເຮົາຊິໄດ້ແຊ້ມເມືອບ້ານທັງສອງອັນ. ເຮົາຄິດແນວໃດ, ໂທຫາໂຄດ, ເຮັດແນວໃດ, ວາງແຜນແນວໃດ, ເຮັດ. ພວກລູກບໍ່ໄດ້ຄິດ, ພວກລູກມີແຕ່ນອນນີ້ນະ. ແຕ່ວ່າຕອນນີ້ຕ້ອງຄິດ. ຟັງເດີບາດນີ້ ຕ້ອງຄິດຄືຫຍັງ? ທີມເວີກ. ເຮັດໃດເຮົາຊິບໍ່ເມື່ອຍຫຼາຍ? ເຮັດໃດເຮົາຊິວ່າ ກູບໍ່ຕ້ອງດັງ ກູບໍ່ຕ້ອງນັ້ນ. ຟັງບາດນີ້ ເຈົ້າເຫັນ ພວກເຈົ້າເອີ້ນອ້າຍຄິວ ເຈົ້າອ້າຍຄິວບອດ ເຈົ້າເຫັນບໍ່ ມື້ວານນີ້ເຂົາລົງຕິກຕັອກ ເປັນຄິວດັງເລີຍ ປ້ອນບານໃຫ້ບັກບ້ຽວ. ພໍ່ສອນເຈົ້າແມ່ນບໍ່? ຂ້ອຍເວົ້າຖືກບໍ່? ເຈົ້າເຕະບານຍິງເຂົາຈັກເທື່ອ ເຂົາເອົາເຈົ້າມາອອກມາໂຊບໍ່? ເຫັນບໍ່? ມີແຕ່ໂຊລະຫວ່າງເຈົ້າກັບບັກບ້ຽວ ສົ່ງບານ ນັ້ນນະ. ພໍຍັງວ່າ ອ້າວ ແຟງຫຼຸດເລີຍ. ແລ້ວມື້ວານນີ້ມີຕິກຕັອກອອກມາອີກນະ ພວກເຈົ້າຫຼິ້ນທີມເວີກ ຄວາມໝາຍມັນນະລູກ ພໍ່ບອກເຈົ້າຕັ້ງແຕ່ 3 ປີຫຼັງແມ່ນບໍ່ຄິວ? ເຈົ້າເຮັດແນວນີ້ແມ ເຮັດແນວນີ້ແມ ເຈົ້າຊິດັງທີ່ສຸດ. ຄົນເຕະບານບໍ່ແມ່ນໄປຍິງເຂົາແລ້ວດັງ ແລ້ວເຈົ້າເຕະອອກໄປເຂົາກໍດ່າເຈົ້າອີກ ເຈົ້າເຕະນັ້ນເຂົາກໍວ່າລູກໂງ່ອີກ ແມ່ນບໍ່? ດຽວນີ້ນະ ຈະເປັນໃຜກໍຢ່າ ເປົ່າບໍ່ຮູ້ເລື່ອງກໍຢ່າ ພວກນີ້ເຂົາເຂົ້າໃຈກັນໝົດແລ້ວ ເລື່ອງປັ້ນກັນນະ ຄືເຂົາຈະມີສະໄຕຂອງເຂົາ. ຮອດຈຸດນີ້ລະ ໂອ້ຍ ເຮົາຊະນະລະ ເຮົາກໍຕ້ອງເອົາຖ້ວຍອີກຖ້ວຍໜຶ່ງ. ເຂົາຕັ້ງໃຈປັ້ນນ້ອງ ເຈົ້າກໍຕ້ອງເຂົ້າໃຈ. ຄືບັດນີ້ພວກເຈົ້າເປັນທີມເວີກ ເຂົ້າໃຈກັນລະ ມາເທື່ອນີ້ເຈົ້າຊິໄປສົນຫຍັງ ກູຊິຍິງແມ່ມັນຫຍັງ ເຂົ້າບໍ່ເຂົ້າ ບ້ຽວຄືກັນ. ກູໄດ້ເປັນດາວຊັນໂວພໍແຮງລະ ມີແຕ່ວ່າຫຼິ້ນໃຫ້ມັນດີທີ່ສຸດ ໃຫ້ມັນເຂົ້າກັນ ໃຫ້ຄົນເບິ່ງທົ່ວໂລກ. ມື້ນີ້ນະ ເຂົາຖ່າຍທອດທົ່ວປະເທດຈີນ ພວກເຈົ້າຊິດັງທີ່ສຸດ WIG WIG ນະ ນາຄານີ້ ບໍ່ມີປະຫວັດສາດໂລກ ເຮົາຊິໄດ້ມາອອກຂ່າວເຂົາ ເຂົາຊິລົງຕິກຕັອກເຮົານະ ເຂົາບໍ່ຍອມຮັບເຮົາງ່າຍໆ. ໂອເຄ ພໍ່ໃຫຍ່ຕ້ອງເວົ້າຍາວໜ້ອຍໜຶ່ງມື້ນີ້ນະ ເພາະວ່າພໍ່ບໍ່ໄດ້ມີເວລາຊິລົມເຈົ້າ ແລ້ວກໍສອນພວກເຈົ້າໃຫ້ພວກເຈົ້າມີສະຕິວ່າ ຊິເຮັດແນວໃດ ເຮົາຍັງຊິຊະນະ ເຮັດແນວໃດມັນຊິດີກວ່ານີ້. ໂອເຄ ຄືແຟງນີ້ເປັນພະເອກລະ ໃນສາຍຕາພໍ່ນີ້ ການໃຫ້ບານ ການສົ່ງບານ ມີຫຍັງຫັ້ນ. ດັ່ງນັ້ນນີ້ ເຈົ້າສອງຄົນ ແຟງ ຄິວ ເສືອ ຄັນຫຼິ້ນບານເຂົ້າກັນໄດ້ແລ້ວແມ່ນ ພວກເຈົ້າບໍ່ມີໃຜສູ້ພວກເຈົ້າເດັດຂາດ ເຊື່ອພໍ່ເດີ. ແຟງ ບໍ່ແມ່ນເສຍສະຫຼະຫຍັງ ແມ່ນເສຍສະຫຼະເພື່ອທີມ ເພື່ອເອົາຊະນະ. ບໍ່ຫວັງວ່າກູຕ້ອງໂຊໃຫ້ທັງນີ້ ເຂົາເບິ່ງເຈົ້າສົ່ງບານນະ ຄືຊີ້ແຫຼະ ຄືຄິວຊີ້ແຫຼະ ມື້ສອງສາມມື້ມານີ້ມັນເຮັດບານ ອ້າຍຕອງກໍວ່າ ນີ້ແຫຼະກູມັກ ນີ້ແຫຼະອ້າຍມັກ ເຫັນບໍ່? ທຸກຄົນມັກໝົດ. ດັ່ງນັ້ນຈະເປັນແນວນີ້ ແລ້ວບໍ່ມີໃຜສູ້ເຮົາ. ໜຶ່ງ ບໍ່ແມ່ນວ່າບັກບ້ຽວມັນນັ້ນ ມັນຈົບເກມໄດ້ພວກເຈົ້າ. ໂອເຄ ມື້ວານນີ້ມັນອາດຊິຂີ້ລ້າຍເນາະ ຍິງຄັ້ງແລກບໍ່ໄດ້ຫຍັງນະ ແຕ່ແບບໃດກໍຢ່າ ມັນມີວິທີ ແລ້ວກໍວິທີອອກບານໃຫ້ພວກລູກຫັ້ນ. ບັດນີ້ມາເວົ້າລຸ້ນນ້ອຍບັດນີ້ນະ ຟີ ລູກບໍ່ຕ້ອງຄິດຫຍັງວ່າ ເຮົານີ້ ກູຕ້ອງເປັນດາວຊັນໂວ ກູຕ້ອງເປັນນັ້ນເປັນນີ້ ມັນໄດ້ແລ້ວ ເຈົ້າຮູ້ບໍ່? ໄດ້ບໍ່ໄດ້ ບັດນີ້ເຈົ້າຕ້ອງສຸມໃສ່ວ່າ ດຽວນີ້ກູຊິເປັນແບບອ້າຍຄິວ ກູຊິສົ່ງບານເຮັດແນວໃດ. ບໍ່ຕ້ອງຄິດວ່າແຂ່ງກັນໃນທີມ ມັນແມ່ນຫົວໃຈດຽວກັນ ທີມດຽວກັນລູກ. ພວກເຈົ້າຕ້ອງເອົາຊະນະຢ່າງດຽວ ທີມເວີກ. ພິກ ໃຊ່ພິກ ລູກຄືກັນ ລູກເກັ່ງ ແຕ່ວ່າລູກມານີ້ເຈົ້າຫຼິ້ນຕົກ ເຂົ້າໃຈບໍ່? ຈັບບານບໍ່ຢູ່ ສົ່ງບານບໍ່ແມ່ນ ແມ່ນບໍ່? ໂອເຄ ບັດນີ້ມື້ນີ້ນີ້ແມ່ນມື້ເຈົ້າຊິໂຊ ເພາະເຂົາໄດ້ເບິ່ງທົ່ວປະເທດລາວ ເນາະ ຈີນເຂົາກໍຊິເບິ່ງພວກເຈົ້າ. ໂອເຄ ດັ່ງນັ້ນແມ່ນມື້ນີ້ນີ້ທີມເວີກ ມັງກອນຄືກັນ ມັງກອນລໍບານໄດ້ວິດ ເຮົາໂຕນ້ອຍນະ ຈະເອົາໄປຕໍ່ກໍສູ້ເຂົາບໍ່ໄດ້ ຕ້ອງຮີບຟ້າວປ່ອຍ ຜູ້ໃດວ່າງປ່ອຍ. ອາຊີ ລູກໃຫ້ບານບໍ່ແມ່ນ ກໍພະຍາຍາມໃຫ້ບານໃຫ້ມັນແມ່ນ. ໂອເຄ ນາຍ ລູກມັກງົງນັ້ນງົງນີ້ ບໍ່ຕ້ອງງົງ ຕັ້ງໃຈວ່າ ໂອເຄ ກູຖືກອ້າຍເສືອອ້າຍຕອງຮ້າຍແບບນີ້ ກູຈະບໍ່ເປັນແບບຊີ້ອີກ ແມ່ນບໍ່? ຜູ້ທີ່ບໍ່ຖືກຮ້າຍຫຼາຍກວ່າໝູ່ແມ່ນກ້ວຍ ແມ່ນບໍ່? ດັ່ງນັ້ນນະ ທຸກຄົນ ບໍ່ວ່າມີໃຜເກັ່ງບໍ່ເກັ່ງ ດັ່ງນັ້ນນະ ທີມເວີກ ແມ້ກະທັ່ງບັກແບ້ງ ລັກກີ້ ກັບມັງກອນນ້ອຍ ເຮົາເປັນສຳລອງ ນັ້ນກໍຄືເປັນທີມ ເຂົ້າໃຈບໍ່ ລັກກີ້? ເຮົາຕ້ອງເອົາຊະນະກ່ອນອື່ນໝົດ ບໍ່ຕ້ອງຄິດຫຍັງໝົດລູກ. ຕັ້ງແຕ່ນີ້ຕໍ່ໄປ ຫົວໃຈພວກລູກສຸມໃສ່ວ່າ ພໍ່ໃຫຍ່ໂຄດພາກູມາຮອດຈຸດນີ້ແລ້ວ ກູຊິເຮັດດີທີ່ສຸດ ເພື່ອຈະເອົາຖ້ວຍແຊ້ມນີ້ໄປຝາກປະເທດລາວ ໄປຝາກປະເທດຊາດ ແລ້ວໃຫ້ຊາວໂລກຮູ້ວ່າ ນີ້ຄືລາວອົ້ວ ນີ້ຄືລາວ. ບໍ່ມີໃຜຮູ້ເຮົາ ປະເທດເຮົານ້ອຍທີ່ສຸດໃນໂລກ ໂອເຄ ແຕ່ເຮົາມາໄດ້ເຖິງຈຸດນີ້ ກໍຍ້ອນວ່າເຮົາມີ ບໍ່ແມ່ນວ່າພໍ່ເກັ່ງ ອັນນັ້ນເກັ່ງ ໂຄດກໍເກັ່ງ ທຸກຄົນກໍເກັ່ງ ສຸມໃສ່ພວກເຈົ້າ ໃຫ້ໂອກາດພວກເຈົ້າ ບໍ່ໄດ້ເສຍເບ້ຍເສຍເງິນ ມາຮຽນກໍຮຽນຟຣີ ຊ້ອມກໍຊ້ອມຟຣີ ການເດີນທາງກໍຟຣີ ທຸກສິ່ງທຸກຢ່າງພໍ່ໃຫ້ພວກລູກໝົດລະ. ມື້ນີ້ພວກລູກຕ້ອງໃຫ້ພໍ່ຄືນ ເອົາແຊ້ມກັບບ້ານໃຫ້ໄດ້ ເຂົ້າໃຈ? ຢ່າໃຫ້ແຕ່ພໍ່ໃຫ້ຜູ້ດຽວ ບັດນີ້ພວກເຈົ້າຕ້ອງໃຫ້ພໍ່ຄືນກັບໂຄດ ໃຫ້ມັນໄດ້ແຊ້ມ ໃຫ້ມັນໄດ້ ໂອເຄ? ດັ່ງນັ້ນພໍ່ຝາກໃຫ້ທຸກຄົນນະ ເຂົ້າໃຈວ່າທີມເວີກ ທີມເວີກແປວ່າຫຍັງຟີ? ເຫັນບໍ່? ຫຼິ້ນເປັນທີມໂລດ ຟັງຄວາມໂຄດ ໂຄດຮ້ອງຊື່ປຶບ ປິ່ນປັບໂລດ ຟັງໂລດ. ບາງທີນາຍບໍ່ເຮັດຄືເກົ່າເດີລູກເດີ ໄອ້ເສືອຮ້ອງປຶບ ນາຍລຸກຍ່າງເສືອ ບາງທີລູກບໍ່ເຂົ້າໃຈ ເຂົ້າໃຈບໍ່? ຕ້ອງຖາມຄືນໂລດ ນ້ອງຜິດບ່ອນໃດອາຈານ? ເຮົາຜິດຕົວໃດ? ທຸກຄົນຈະເປັນແນວນັ້ນເດີ. ຄັນໂຄດຮ້ອງຊື່ປຶບ ແມ່ນເຂົາເຈົ້າກຳລັງຊິບອກພວກເຈົ້າວ່າພວກລູກເຮັດຜິດ ກຳລັງຈະບອກ ກຳລັງຈະປັບປຸງ ໂອເຄ? ດັ່ງນັ້ນແນ່ ມື້ນີ້ແມ່ນມື້ສຳຄັນສຳລັບພວກເຮົາ ຟັງໄວ້ ຖ້າເຮົາຊະນະນະ ບໍ່ມີແຕ່ຍີ່ປຸ່ນກັບເຊີເບຍ ປະເທດເຊີເບຍ ຢູ່ແຖວໃກ້ໆປະເທດອັນດູໄບ ດູເບີຍພຸ້ນ ຊິເຊີນພວກເຈົ້າ ຍັງມີຫຼາຍປະເທດ ໂອເຄ ສ້າງຂວັນກຳລັງໃຈໃຫ້ແຕ່ລະຄົນ ແລ້ວສ້າງກຳລັງໃຈໃຫ້ຄູຝຶກ ໃຫ້ພໍ່ນີ້ ແລ້ວພວກເຈົ້າຊິໄດ້ໄປໝົດທຸກບ່ອນ. ພໍ່ຈະສູ້ເພື່ອພວກເຈົ້າ ໃຫ້ພວກເຈົ້າໄດ້ໄປ. ເຮົາຈະເຮັດເພື່ອປະເທດຊາດ ເຮົາຈະເຮັດເພື່ອປະເທດຊາດລາວ ຄົນລາວ ໃຫ້ຮູ້ວ່າເຮົາເຮັດໄປ ບໍ່ແມ່ນເຮັດສ່ວນຕົວ ບໍ່ແມ່ນເຮັດເປັນທຸລະກິດ ນີ້ເຮັດເພື່ອປະເທດ ເຂົ້າໃຈບໍ່? ພວກເຈົ້າມາໃນນາມຕົວແທນປະເທດລາວ ເທື່ອນີ້ນີ້ ຂ້ອຍກ້າເວົ້າໂລດ. ດັ່ງນັ້ນພວກເຈົ້າຕ້ອງສູ້ໃຫ້ມັນໄດ້ ເຮັດໃຫ້ມັນໄດ້ ເພື່ອປະເທດຊາດເຮົາ ໃຫ້ເຂົາຮູ້ລາວ ໂອເຄ. ດັ່ງນັ້ນພໍ່ກໍຂໍຝາກໃຫ້ພວກລູກວ່າ ຕໍ່ໄປນີ້ຈະລົງເກມ ເຊຍກໍເຊຍເຕັມທີ່ ພວກກອງເຊຍກໍເຊຍ ຢູ່ນຳກັນ ບໍ່ແມ່ນຊິແລ່ນໄປຊື້ຂະໜົມນະ ຢູ່ນຳກັນ ໃຫ້ມັນສຽງດັງກ້ອງໄປໂລດ. ຖ່າຍຮູບມາໃຫ້ເຫັນ ທຸງເຮົາໂບກ ບຶບໆ ໂອເຄ. ເຊຍເທື່ອນີ້ມັນເຊຍເອົາແຊ້ມເດີ ມື້ນີ້ນະ ເຊຍຜ່ານມາແມ່ນມ່ວນ ກໍຫວັງວ່າເອົາຊະນະ ແຕ່ມື້ນີ້ເອົາແຊ້ມກັບບ້ານໃຫ້ມັນໄດ້ ໂອເຄ. ເປັນຈັ່ງໃດ? ພໍເວົ້າມານີ້ຍາວແລ້ວເນາະ ທຸກຄົນມີກຳລັງໃຈພ້ອມແລ້ວບໍ່ ທີ່ຈະສູ້ຕໍ່ໄປນີ້? ພ້ອມແທ້ບໍ່? ໂອເຄ ເອົາແຊ້ມໄດ້ບໍ່? ໄດ້ ໂອເຄ.